ຊິໄດ້ໄປເລາະ ເບິ່ງວັດເນາະ ພະຢູ່ເທິງ. ໂດຍ ພາກັນຊິໄປເລາະເບິ່ງໄອ້ ນີ້ກໍຄືລຸງເຂົາເນາະ ຖານພະເນາະ ໄອ້ຖານພະທາດເນາະ ເພິ່ນກຳລັງຊິສ້າງເນາະ ເພິ່ນເຮັດພິທີແລ້ວບໍ່? ເຮັດແລ້ວບໍ່? ເຫຼືອແຕ່ຖານ ເພິ່ນກຳລັງສ້າງບໍ່ຕອນນີ້? ສ້າງຫຍັງເກາະ? ສ້າງອັນພະທາດໂພນງາມຢູ່ທີ່ວັດນີ້ແຫຼະ. ໄປໂລດແຫຼະ ໃຜຢາກແປະຢາກໂມ້ກໍນຳເພິ່ນກໍໄດ້. ໄປໂມ້ບຸນຢູ່ຫັ້ນເນາະ. ທາງສາວແນັກກໍ ສາວແນັກຍັງບໍ່ໄດ້ລົງມາ. ສາວແນັກຍັງບໍ່ລົງເນາະ. ຕອນນີ້ເຮົາກໍຊິໄປອັນສົງພະຢູ່ກະສິມ. ອັນນີ້ກໍຄືຄົນມາສົງພະເນາະ. ເຮົາກໍຊິໄປສົງພະເນາະ. ຍ່າງຂຶ້ນເທິງສິມ ເຮົາກໍຊິໄປສົງພະຢູ່ເທິງທີ່ເພິ່ນສ້າງອັນວັດພະທາດໂພນງາມເນາະ. ຄົນກໍຄືຫຼາຍແຮງ. ກໍຄືລຸງເນາະ ຊິພາເຮົາໄປສົງພະຢູ່ເທິງສິມ ຫຼືວ່າຊິໄປສົງພະຢູ່ເທິງອັນສ້າງພະທາດໂພນງາມເນາະ ທີ່ເພິ່ນສ້າງໃໝ່ເນາະ. ເຮົາກໍຊິຂຶ້ນໄປສົງພະກັນເລີຍເນາະ. ເຮົາກໍມາຮອດແລ້ວເນາະ ເຮົາກໍເຫັນຫົວ ຊິມາສົງພະຍ່າລຽນເນາະ. ນີ້ກໍຄືຄົນພາຫົດເພິ່ນເນາະ. ເຮົາມາຈັ່ງໃດເຮົາກໍຍັງຊິມາຫົດຄືເກົ່າເນາະ. ເຮົາຍັງມາ ແມ່ນ ມາພອນ ມາຕົງງາມໆ 20,000 ກີບເນາະ ເພິ່ນມາສ້າງພະທາດສິມ ມາສ້າງ ອີຫຍັງກໍ ພະທາດ ຄົນກໍຄືຫຼາຍ ພະທາດໂພນງາມເນາະ. ສາທຸ ສາທຸ ນີ້ເພິ່ນກໍຍັງສ້າງຢູ່ເນາະ ສ້າງຍັງບໍ່ແລ້ວ. ຂໍໃຫ້ມີຄວາມສຸກ ຄວາມຈະເລີນ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງດັ່ງສົມດັ່ງປາດຖະໜາເດີ. ຈັດຕາໂລ ທຳມາ ວັດສັນຕິ ອາຍຸ ວັນໂນ ສຸຂັງ ພະລັງ ອາຍຸໝັ້ນຂວັນຍືນເດີ. ນີ້ເນາະ ຄົນທີ່ທີມງານເຮົາມານຳກັນເນາະ ເຮົາກໍຊິມາສົງພະນຳກັນ ແລະ ເຮົາຊິເຂົ້າໄປຫົດພະແກ້ວຢູ່ທາງພຸ້ນເນາະ. ພະທາດໂພນງາມເນາະ. ສາທຸເດີ ຄັນພວກເຈົ້າປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງມະໂນຫວັງ. ຊື່ວ່າໂພຍໄພພັງ ຢ່າສຸນມາໄກ ຂໍໃຫ້ມີແຕ່ເງິນທອງຫຼົ່ນເຕັມຖົງຫຼົ່ນໄທ. ເຮົາກໍຊິເຂົ້າໄປສົງພະແກ້ວ ເຂົ້າໄປສົງພະແກ້ວຢູ່ໃນສິມເນາະ. ໄປ ເຂົ້າໄປກ່ອນ ເຂົ້າໄປສົງພະເລີຍເນາະ. ນີ້ພີ່ນ້ອງເນາະ ເຮົາກໍຊິໄດ້ມາເບິ່ງນີ້. ໂດຍ ເຮົາກໍຊິມາໄອ້ຫົດສົງອັນຫຼວງພໍ່ໃຫຍ່ເນາະພີ່ນ້ອງ. ນີ້ກໍຄືພະອົງໃຫຍ່ພີ່ນ້ອງເນາະ. ນີ້ ອັນນີ້ກໍນ້ອງໄອ້ ນ້ອງແນັກກໍຊິໄດ້ເຂົ້າໄປຫົດສົງພະໃຫຍ່ເນາະພີ່ນ້ອງ. ພະຫຼາຍເນາະພີ່ນ້ອງເນາະ. ອັນນັ້ນເປັນບາດເດ້ ກໍໄປປູກໄວ້ຫີນໄດ້. ນີ້ເນາະ ອັນນີ້ຄືໄອ້ ນີ້ຄືນ້ອງແນັກເນາະ ນ້ອງແນັກເພິ່ນຊິໄດ້ຫົດມາພີ່ນ້ອງ ນ້ອງແນັກກັບນ້ອງມົກເພິ່ນຫົດທຸກອົງເພິ່ນວ່າເນາະ. ອັນນີ້ຄືໄອ້ຜູ້ໃຫຍ່ເນາະ ຜູ້ໃຫຍ່ໃນບ້ານເຮົາເນາະ ທີ່ວ່າເພິ່ນພາມາເບິ່ງ. ນີ້ເນາະພີ່ນ້ອງເນາະ ເພິ່ນກໍຊິໄດ້ຫົດທຸກອົງເນາະພີ່ນ້ອງ. ນີ້ກໍຄືນ້ອງນິ້ມເນາະ ນ້ອງແພກຳລັງຊິຫົດເນາະພີ່ນ້ອງເນາະ. ແຕ່ຫົດທີ່ລະອົງທີ່ເບິ່ງເນາະ ກໍເປັນສິລິມົງຄຸນ ເປັນຊີວິດພີ່ນ້ອງເນາະ. ພະສົງໄອ້ປັດເປົ່າສິ່ງທີ່ບໍ່ດີເນາະພີ່ນ້ອງເນາະ ເຮົາໄດ້ລ້າງເຂົ້າມາ ເປັນສິ່ງທີ່ມັນບໍ່ດີບໍ່ງາມ ຂໍໃຫ້ ໄປອອກສິ່ງທີ່ມັນບໍ່ດີເນາະ ພີ່ນ້ອງເນາະ. ນີ້ນ້ອງແພເນາະ ພີ່ນ້ອງ. ເຮົາກໍຊິໄດ້ພານ້ອງນິມນ້ອງເດີອີກແລ້ວນີ້ ນ້ອງນີ້ ຮະ ຍິ້ມແດ່ ຖືກຕ້ອງ. ເຮົາກໍຊິຂຶ້ນໄປ ໄອ້ ສິມເນາະ ພີ່ນ້ອງ. ຊິຂຶ້ນໄປຫົດພະໃຫຍ່ເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ນີ້ຄືການ ໄອ້ ທຳບຸນຂອງ ອັນ ວັນຂຶ້ນປີໃໝ່ຂອງລາວເຮົາເນາະ ພີ່ນ້ອງເນາະ. ເຮົາກໍຈະໄດ້ໄປເລາະສົງພະ ພີ່ນ້ອງເນາະ. ຄືເອົາ ນີ້ກໍຄືອົງພະໃຫຍ່ເນາະ ພີ່ນ້ອງເນາະ. ເຮົາຊິມາກາບຂໍພອນເພິ່ນເນາະ ພີ່ນ້ອງ. ນີ້ກໍຄືອົງພະໃຫຍ່ ເຮົາກໍຊິມາກາບຂໍພອນແຫຼະ. ຂໍພອນເພິ່ນແດ່ເດີ ຂໍພອນເພິ່ນແດ່ເດີ ຂໍພອນ ຂໍພອນ ຂໍເງິນ ຫຼືບໍ່ໄດ້ຂໍຜ້າ ຂໍພອນເດ້ ຂໍເງິນຂໍທອງອັນນັ້ນເລີຍ ທຸກແຮງຍາກນີ້. ໂອ້ ມັນຊື່ໆນີ້ດອກ. ຫຼັງຈາກທີ່ເບິ່ງແລ້ວເນາະ ຊິໄດ້ໄປປະຊຸມພະແກ້ວຕໍ່ກັບເຮົາເນາະ. ເອົາເອງເນາະ ເພິ່ນຈະພາມາສົງພະເນາະ ພີ່ນ້ອງ ທີ່ວັດໃຫຍ່ແຫ່ງນີ້ເນາະ ພີ່ນ້ອງເນາະ. ອາກາດກໍຮ້ອນແດ່ເນາະ ພີ່ນ້ອງເນາະ. ໂອ້ຍ ແດດແຮງ. ນີ້ເນາະ ພີ່ນ້ອງ ມັນກໍຈະໄດ້ພາເພິ່ນໄປ ໄປຫຼາຍບ່ອນເນາະ ພີ່ນ້ອງ. ນີ້ຄືໄປຫົດສົງຫຼາຍບ່ອນເນາະ ພີ່ນ້ອງ. ນີ້ພີ່ນ້ອງ ນີ້ ຫຼັງຈາກນັ້ນເຮົາກໍຈະໄດ້ໄປທຳບຸນເນາະ ໄປທຳບຸນສ້າງພະທາດໂພນງາມເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ເອົາ ເດີນໄປ ເດີນໄປ ເຮັດນຳກັນກໍໄດ້ ກໍໄດ້. ນ້ອງແນັກກໍຈະໄດ້ສິ ໄດ້ປາກເນາະ ພີ່ນ້ອງເນາະ ປາກແກ້ວຄັບນ້ອງ ນ້ອງແນັກ ໄອ້ ແລ້ວກະນ້ອງນິ້ມ ນ້ອງແພ. ຫຼັງຈາກທີ່ເຮົາໄປຫົດສົງພະແລ້ວ ເຮົາກໍຈະໄດ້ໄປທຳບຸນເນາະ ພີ່ນ້ອງ ບໍລິຈາກເຮັດເຈດີເນາະ ພີ່ນ້ອງ ຫຼືວ່າເຮັດຖານພະທາດໂພນງາມເນາະ ພີ່ນ້ອງ ເພິ່ນກຳລັງຊິສ້າງເນາະ ພີ່ນ້ອງເນາະ. ພີ່ນ້ອງ ແຍກໄປ ເປັນໃດຄວາມຮູ້ສຶກນ້ອງແນັກ ເປັນຈັ່ງໃດຄວາມຮູ້ສຶກ? ມາທຳບຸນ ມາທຳວັນ ທຳບຸນອົບເພິ່ນ ດີຂຶ້ນເນາະ. ນ້ຳແພເດ້. ໂດຍ ໂດຍ ນ້ອງນິມ ນ້ອງນິມເນາະ ເນາະ ດີໃຈເນາະ ສົດຊື່ນ ແລະ ສະບາຍໃຈເຮົາເນາະ. ເປັນໃດນ້ອງເນາະ ມືກ້ອງເຮົາເດີພີ່ນ້ອງເດີນີ້ ມືກ້ອງ ໂອ້ ມືກ້ອງງາມເດີພີ່ນ້ອງ ມືກ້ອງລາວ ບ່າວລາວເດ້ນີ້. ຄັນເພິ່ນບໍ່ໄປກຸງເທບ ຊິໃຫ້ເພິ່ນເປັນມືກ້ອງໃຫ້ເນາະ ໃຫ້ເນາະພີ່ນ້ອງ. ນີ້ຄືນ້ອງແນັກ ນ້ອງນິມ ນ້ອງແພ ນ້ອງງອກເນາະ. ເຮົາກໍຊິໄປເບິ່ງຕໍ່ໄປເນາະພີ່ນ້ອງເນາະ. ນີ້ພີ່ນ້ອງ ນີ້ພີ່ນ້ອງ ເຮົາກໍຊິໄດ້ມາໂມບຸນເນາະ. ມັນມີຄົນຖືທຸກຄົນ ມັນບຸນມີວາສະໜາ ຜູ້ກະເຕີກໍຊິບໍ່ເຊົາເນາະ. ເພິ່ນມີ ຕໍ່ໄປຊິມອບໜ້າທີ່ໃຫ້ທາງພະອາຈານບົວລຽນ ເພິ່ນຈະໄດ້ເປີດຕໍ່ໃນເມືອງສຸວັນ. ເຮົາກໍຊິໄດ້ມາໂມບຸນ ມາບຸນ ເພື່ອໄດ້ສ້າງຖານພະທາດໂພນງາມເນາະພີ່ນ້ອງ ຢູ່ນີ້ເນາະພີ່ນ້ອງ. ນີ້ ແມ່ອອກທີ່ມີປັດໄຈ 10,000 ກີບ. ນີ້ ອະນຸໂມທະນາຕໍ່ມາແມ່ອອກໂມ ແມ່ອອກຫົງເນາະ ຂໍອະໄພ ແມ່ອອກຫົງ ບ້ານແສງຈະເລີນ 2 ນີ້ເນາະພີ່ນ້ອງເນາະ ທີ່ເພິ່ນມີປັດໄຈ 10,000 ກີບ. ເຮົາກໍຊິໄດ້ມາ ສາທຸ ໂມບຸນເນາະພີ່ນ້ອງເນາະ. ເດີ ສາທຸເດີ ທ່ານພວກເຈົ້າປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນຫວັງ ເພື່ອໂພຍພະຍັງຢ່າຈົ່ງມີມາໃກ້ ໃຫ້ມີແຕ່ເງິນທອງລົ້ນເຕັມຖົງລົ້ນໄຖ່ ຄວາມເຈັບໄຂ້ຂໍໃຫ້ເວັ້ນ ເວນຮ້າຍຢ່າສູ່ມີ. ບຸນກຸສົນສ່ວນນີ້ ຂໍໃຫ້ເປັນບັນດານແກ້ວ ບົວທອງເຮົານັ່ງ ໃຫ້ສຳເລັດຄວາມຫວັງ ດັ່ງມະໂນນຶກໄວ້ ສົມໃຈພວກເຈົ້າປາດຖະໜາ. ປີໃໝ່ ເນື່ອງໃນປີໃໝ່ນີ້ ຄວາມທຸກໃຫ້ຫຼັ່ງໜີ ຄວາມຮັ່ງມີໃຫ້ຫຼັ່ງເຂົ້າ ເງິນໃຫ້ເຕັມກະເປົາ. ອະນຸໂມທະນາບຸນນຳເຈົ້າພາບເຈົ້າສັດທາທີ່ໄດ້ຮ່ວມສ້າງບາລະມີ ສ້າງເຈດີໃຫຍ່ພະທາດໂພນງາມນຳອົງພະປະທານຂອງພວກເຮົາເນາະ. ອະນຸໂມທະນາບຸນ. ຄັນໄວ້ແທ່ນີ້ກໍໄດ້ເນາະ. ນີ້ວາງ ນີ້ເນາະ ນ້ອງແພກັບນ້ອງນິມ ເພິ່ນກໍຊິໄດ້ບໍລິຈາກເນາະພີ່ນ້ອງ. ເພິ່ນມີປັດໄຈ 10,000 ກີບ. ຕໍ່ມາກໍມີແມ່ອອກ ແມ່ອອກນິມ ບ້ານດົງຫວາຍ ເພິ່ນກໍມີປັດໄຈ 10,000 ກີບ. ຕໍ່ມາກໍມີແມ່ອອກ ແພ ແມ່ອອກແພເນາະ. ແມ່ອອກແພ ບ້ານດົງຫວາຍ ມີປັດໄຈ 10,000 ກີບ. ສາທຸ. ນີ້ ແມ່ອອກມອກ ມອກ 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 ນີ້ແມ່ອອກມອກເນາະ. ອັນນີ້ກໍແມ່ອອກແນັກ. ອະນຸໂມທະນາບຸນນຳແມ່ອອກມອກເນາະ ມີປັດໄຈ 10,000 ກີບ. ຕໍ່ມາກໍມີແມ່ອອກແນັກ 5,000 ກີບ ແມ່ອອກມອກ 5,000 ກີບ ແມ່ອອກແນັກ 5,000 ກີບ. ແນັກ 5,000 ກີບເດີ. ສາທຸເດີເນາະ ອາດຕະມາທຸອວຍພອນໃຫ້ ສາທຸ ຂໍອຳນາດຄຸນພະສີລັດຕະນະໄຕ ຄຸນພະພຸດຈົ່ງນຳຄ້ຳ ຄຸນພະທຳຈົ່ງມາສົ່ງ ຄຸນພະສົງຈົ່ງຊ່ວຍຍູ້ໃຫ້ ເພິ່ນກໍໄດ້ຮັບພອນແລ້ວເນາະພີ່ນ້ອງເນາະ ຄືເພິ່ນກໍໄດ້ບໍລິຈາກເນາະພີ່ນ້ອງເນາະ ເພິ່ນ ເພື່ອເປັນບຸນກຸສົນຂອງເພິ່ນເນາະ ເພື່ອໄດ້ສ້າງວັດພະທາດໂພນງາມເນາະ ພະທາດໂພນງາມເນາະ. ມີໃຫ້ຫຼັ່ງເຂົ້າເດີ ເງິນໃຫ້ເຕັມກະເປົາ ເຫຼົ້າເຂົ້າໃຫ້ລົ້ນ ຄືຍາມພວກເຈົ້າຈັບຈ່າຍຊື້ ກຳໄລນັ້ນໃຫ້ຫຼັ່ງໂຮມພວກເຈົ້າເດີ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ. ໂດຍ ອະນຸໂມທະນາບຸນນຳພໍ່ອອກຫຼ້າ ເພິ່ນກໍມີປັດໄຈ 20,000 ກີບ. ໂດຍ ສາທຸ ສາທຸ ສາທຸເດີ ສາທຸ ພວກເຈົ້າມາມື້ນີ້ໃຫ້ເຖິງທີ່ເມືອງສະຫວັນ ສາທຸ ໃຫ້ພາກັນມີສຸກ ທຸກຢ່າມີມາຕ້ອງ. ຫຼັງຈາກນີ້ເນາະ ເສັດແລ້ວເຮົາກໍຊິໄດ້ເດີນທາງເລາະເບິ່ງແຖວນີ້ເນາະ ເຮົາກໍຊິໄດ້ຂັບໜ້ອຍເນາະ. ສາທຸ ດຽວ ໄປ ເຮົາເລາະເບິ່ງກ່ອນ. ຮະ ຫົດກໍຫົດ ເບິດແລ້ວເດ້ ເພິ່ນນຳເບິດແລ້ວ. ມາຮອດແລ້ວເນາະ ເວລານີ້ກໍໄດ້ ນີ້ພີ່ນ້ອງ ທາງເຈຮຽນ ໄປເອົານັ້ນນະ ມາກໍມາຂໍຊົງເພິ່ນອັນນີ້ກໍໄດ້ ເພິ່ນນີ້ກໍໄດ້ ກໍໄດ້ມາ ແຕ່ນ້ຳມີແລ້ວບໍ່? ແນວທີ່ຈະຫົດ ນະ ເຂົ້າຈີ່ພ້ອມບໍ່? ມີເຂົ້າຈີ່ມາແຈກພ້ອມບໍ່? ຄັນວ່າແລ້ວ ເຮົາກໍມາແຈກແລ້ວເດີ ພວກຍາດຕິພີ່ນ້ອງເຮົາຫຼາຍເນາະ ເມືອນຳຫຼາຍກໍໄດ້ເຈເນາະ. ນຳເຈົ້າພາບເຈົ້າພາບເພິ່ນໄດ້ເດີ ເພິ່ນມີທັງເຂົ້າປຽກເນາະ ມີທັງນ້ຳປາໜາ ທັງອະນຸໂມທະນາບຸນນຳທຳ ມາ ຢາກຊົງເພິ່ນ ເຈົ້າພາບ ໄດ້ ໄດ້ ເພິ່ນ ດຽວ ນ້ອງນິມ ນ້ອງແພ ແລ້ວກະນ້ອງມອກ ນ້ອງແນັກ ເພິ່ນກະຈະມາຫົດສົງຍ່າເນາະ ຍ່າລຽນ ແລ້ວກະຍ່ານຳເນາະ ພີ່ນ້ອງເຮົານີ້. ເອົາມາແມ່ຂັນນະ ພຸ້ນນະ ຂັນຈຸເຈົ້າ ໄດ້ຂັນຂ້ອຍເອົາມາ. ມາມອກ ອັນໜຶ່ງ ມາ ຍັງບໍ່ທັນໄດ້ຫົດເນາະ ນີ້. ນີ້ ມາຍ່າມາ ໃຫ້ຢູ່ດີມີແຮງເດີຍ່າເດີ ອາຍຸໝັ້ນຂວັນຍືນເດີຍ່າເດີ ໂດຍ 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 ໃຫ້ຢູ່ດີມີແຮງເດີ. ເອົາ ເປັນຈັ່ງໃດ ສາວໆ ເມື່ອຍບໍ່ ຫຼືວ່າມ່ວນ? ມ່ວນ. ມ່ວນເນາະ ຮ້ອນບໍ່? ຮ້ອນ ຮ້ອນຢູ່ ຮ້ອນຢູ່. ຮ້ອນເນາະ ທັງເມື່ອຍ ທັງມ່ວນ ທັງຮ້ອນເນາະ ຢ່າມັນເພື່ອບຸນເນາະ. ເຮົາກໍຊິໄດ້ເດີນທາງຕໍ່ໄປເນາະພີ່ນ້ອງເນາະ ນີ້ ເດີນທາງກັບ. ພີ່ນ້ອງເອີຍ ມ່ວນຂະໜາດເນາະພີ່ນ້ອງ ທັງໄດ້ບຸນ ແລ້ວກະທັງເມື່ອຍ ທັງມ່ວນ ເພິ່ນວ່າເນາະພີ່ນ້ອງເນາະ. ຄັກເນາະພີ່ນ້ອງເນາະ ມື້ນີ້ກໍຖືວ່າອີ່ມບຸນອີ່ມທານເນາະພີ່ນ້ອງເນາະ. ແຕ່ລະຄົນເປັນໃດ ອີ່ມບຸນບໍ່? ໄດ້ບຸນຢູ່ບໍ່? ກ່າວວ່າ ໄດ້ບຸນ ໄດ້ບຸນ. ສາທຸເນາະ ສາທຸນຳເນາະ. ນີ້ ເປັນໃດນ້ອງແນັກ ຖາມຄວາມຮູ້ສຶກນ້ອງແນັກວ່າ ມາວັດໂພນງາມນີ້ມ່ວນບໍ່? ມ່ວນ. ມ່ວນແຮງ ດີໃຈທີ່ໄດ້ມາທຳບຸນນະ. ໂດຍ ໂດຍ ໂດຍ. ແລ້ວກະຊິຖາມນ້ອງນິ້ມເນາະ ແລະນ້ອງແພເປັນຈັ່ງໃດ? ຖາມຄວາມຮູ້ສຶກເພິ່ນເນາະ ວ່າຮູ້ສຶກສະບາຍໃຈບໍ່? ມ່ວນບໍ່? ມ່ວນ ສະບາຍໃຈ ຮູ້ສຶກອີ່ມບຸນ. ເປັນໃດມາບ້ານເຮົາ ເປັນໃດມາຈາກກຸງເທບ ມາບ້ານເຮົາແລ້ວເປັນຈັ່ງໃດ? ກະມ່ວນຢູ່. ມ່ວນເນາະບ້ານເຮົາ. ມ່ວນ. ເພິ່ງບໍ່ໄດ້ຊິກັບກຸງເທບອີກ? ວັນທີ 20. ທີ 20 ເນາະ. ນ້ອງນິ້ມເດ? ຄືກັນ. ທີ 20 ຄືກັນເນາະ. ທີ 20 ຄືກັນ. ນ້ອງມອກເດ? ຍັງບໍ່ຮູ້ວ່າຊິໄດ້ໄປຫຼືບໍ່. ຍັງບໍ່ຮູ້. ນ້ອງແນັກເນາະ. ຍັງບໍ່ຮູ້ຄືກັນ. ອໍ ບັດຍັງບໍ່ອອກເນາະ. ເພາະວ່າບັດ ໃຫ້ບັດອອກກ່ອນ. ທັນຊິໄປ ໄປນຳເພິ່ນ. ເນາະ ພີ່ນ້ອງ ບັດນີ້ເຮົາກໍຊິໄດ້ ເຮົາຊິໄດ້ກັບເນາະ. ເຮົາຊິໄດ້ກັບແລ້ວ. ຄລິບຂອງເຮົາກະໄດ້ພາສາວໆກຸງເທບເນາະ ທີ່ມາຈາກກຸງເທບ ພາທ່ຽວທຳບຸນເນາະ ເຮົາກໍຊິໄດ້ຈົບລົງແຕ່ພຽງເທົ່ານີ້ເນາະພີ່ນ້ອງເນາະ. ຝາກຕິດຕາມໄວ້ເດີພີ່ນ້ອງ. ແມ່ນ. ຝາກກົດໄລ້ ກົດຕິດຕາມຊ່ອງຫຼ້າບ່າວລາວໄວ້ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາທຳຄລິບຕໍ່ໄປເນາະພີ່ນ້ອງເນາະ. ໄປໄດ້ ບາຍບາຍ ບາຍບາຍ.